ພີ່ນ້ອງເອີຍເນາະ. ມື້ນີ້ເປີດພາບມາພີ່ນ້ອງເນາະ ບັນຍາກາດກໍແຈ່ມໃສດີພີ່ນ້ອງເນາະ ທາງເມືອງທ່າແຕງພີ່ນ້ອງເນາະ ເມືອງທ່າແຕງ ແຂວງເຊກອງ ມື້ນີ້ພີ່ນ້ອງເອີຍເນາະ. ສາວນິດກະເປັນໂອກາດດີພີ່ນ້ອງເອີຍເນາະ ທີ່ວ່າໄດ້ເຂົ້າມາໃນເມືອງພີ່ນ້ອງເນາະ. ປົກກະຕິກະຊິຢູ່ແຕ່ເຂດນອກນັ້ນແຫຼະພີ່ນ້ອງເອີຍເນາະ ເພາະວ່າບ້ານສາວນິດກະຢູ່ເຂດບ້ານນອກຊົນນະບົດພີ່ນ້ອງເອີຍເນາະ. ມື້ນີ້ສາວນິດກະເຂົ້າມາທາງໃນເມືອງພີ່ນ້ອງເນາະ ກະມາທຸລະນຳແດ່ພີ່ນ້ອງເນາະ. ມື້ນີ້ສາວນິດກະມາກັບເອື້ອຍພີ່ນ້ອງເນາະ ມາກັບເອື້ອຍສາວໜູນາພີ່ນ້ອງເນາະ ໄດ້ມາຢ້ຽມຢາມຖາມຂ່າວເນາະ ມານຳກັນກັບສາວໜູນາເພິ່ນພີ່ນ້ອງເອີຍເນາະ. ເພາະວ່າຊ່ວງໜຶ່ງນີ້ກະສາວໜູນາ ສາວນິດໄດ້ໄປອັບເດດເພິ່ນພີ່ນ້ອງເນາະ ແລ້ວໄປຖ່າຍເພິ່ນແລ້ວພີ່ນ້ອງເອີຍເນາະ ຢູ່ທົ່ງໄຮ່ທົ່ງນາເນາະ. ສາວນິດເຈີເພິ່ນຢູ່ພຸ້ນພີ່ນ້ອງເນາະ ແຕ່ຕອນນີ້ສາວນິດນຳມາຮອດເຮືອນເທິງຊານເພິ່ນພີ່ນ້ອງເອີຍເນາະ ທີ່ວ່າຄອບຄົວເພິ່ນນີ້ບໍ່ມີອັນທີ່ວ່າອົດໆຢາກໆນັ້ນແຫຼະພີ່ນ້ອງ ບໍ່ມີທີ່ວ່າການກິນການໃຊ້ແບບສົມບູນພີ່ນ້ອງເອີຍເນາະ. ເຂົ້ານ້ຳຖ້ຳປາບໍ່ມີພີ່ນ້ອງເອີຍເນາະ ລ້ຽງລູກອີກເນາະ. ທາງເພິ່ນກະ ລູກເພິ່ນກະປະມານຫົກຄົນບໍ ຫ້າຄົນພີ່ນ້ອງເອີຍ ຫ້າຄົນນີ້ແຫຼະເນາະ. ຄລິບກ່ອນສາວນິດກະໄດ້ໄປຖ່າຍເພິ່ນແລ້ວພີ່ນ້ອງເອີຍເນາະ ແຕ່ຕອນນີ້ສາວນິດໄດ້ມາຮອດເຮືອນເທິງຊານເພິ່ນອີກຄັ້ງພີ່ນ້ອງເອີຍເນາະ. ກ່ອນອື່ນກະກັບທັກທາຍສະບາຍດີເດີ ພໍ່ໆແມ່ໆ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດ ພີ່ນ້ອງກະຍິນດີເຂົ້າສູ່ຊ່ອງສາວນິດລາວໃຕ້ພີ່ນ້ອງເອີຍເນາະ. ມາພົບກໍພໍ້ກັນເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ມື້ນີ້ກະໄດ້ມາຮອດເຮືອນເທິງຊານເພິ່ນນີ້ແຫຼະພີ່ນ້ອງເນາະ ທີ່ວ່າຄອບຄົວເພິ່ນນີ້ກະທຸກຍາກຫັ້ນແຫຼະພີ່ນ້ອງເອີຍເນາະ. ຈຳນວນຫຼາຍບໍ່ເນາະ ເພິ່ນຜູ້ນີ້ນີ້ເກີດລູກມາເນາະ ແລ້ວກະແບບວ່າບໍ່ສົມບູນແບບນະພີ່ນ້ອງເນາະ ຊິເອີ້ນຢ່າງໜຶ່ງກະແບບວ່າພິການແດ່ກະແມ່ນພີ່ນ້ອງເອີຍເນາະ. ສາວນິດກະໄດ້ມາຮອດເຮືອນເທິງຊານເພິ່ນເນາະ ສາວນິດຊິພາພີ່ພານ້ອງໄປເບິ່ງເລີຍພີ່ນ້ອງເອີຍເນາະ ວ່າເຮືອນຊານເພິ່ນເນາະ ເປັນຈັ່ງໃດເນາະ ທີ່ວ່າໃນຄອບຄົວເຮືອນຊານເພິ່ນດຳລົງຊີວິດເນາະພີ່ນ້ອງເນາະ ໃນການກິນການຢູ່ການໃຊ້ເປັນຈັ່ງໃດເນາະ. ແຕ່ວ່າຊິເຈີເພິ່ນຫຼືບໍ່ກະບໍ່ຮູ້ພີ່ນ້ອງເນາະ ເພາະວ່າສາວນິດໄດ້ມາຮອດເຮືອນເພິ່ນແລ້ວເນາະ. ຕອນນີ້ກະໄດ້ໂທຫາເພິ່ນກະບໍ່ໄດ້ພີ່ນ້ອງເອີຍເນາະ ສາວນິດເອົາເບີເພິ່ນງວດກ່ອນໂທຫາເພິ່ນກະບໍ່ຕິດພີ່ນ້ອງເນາະ. ສາວນິດກະເລີຍຖາມຕໍ່ໆກັນມາເລີຍພີ່ນ້ອງເນາະ ຖາມແບບຮູ້ແຕ່ວ່າຊື່ເພິ່ນນີ້ແຫຼະພີ່ນ້ອງເນາະ. ສາວນິດກະເລີຍຖາມຕາມມາເລີຍພີ່ນ້ອງເອີຍເນາະ ຕາມມາເລີຍກະເລີຍມາຮອດຈຸດນີ້ແຫຼະພີ່ນ້ອງເນາະ ມາຮອດຈຸດນີ້ຈຸດເຮືອນເພິ່ນ ແຕ່ວ່າເພິ່ນຊິຢູ່ເຮືອນຫຼືບໍ່ກະບໍ່ຮູ້ເນາະ ເພາະວ່າຢ້ານວ່າເພິ່ນໄປເຮັດວຽກເຮັດງານບໍ່ເນາະ. ສາວນິດກະຈັກຊິເຈີໃຜແຫຼະ ໄປພີ່ນ້ອງເອີຍ ພາພີ່ພານ້ອງໄປເບິ່ງນຳກັນເລີຍບາດນີ້ພີ່ນ້ອງເນາະ. ໄປ ໄປ ເດີນທາງກັນໄປເລີຍພີ່ນ້ອງ. ເຈີທາງເຂົ້າເຮືອນເພິ່ນໄດ້ເລີຍພີ່ນ້ອງເອີຍເນາະ. ນີ້ສາວນິດກະມາກັບເອື້ອຍເພິ່ນພີ່ນ້ອງເນາະ ໄດ້ພາກັນມານີ້ແຫຼະ. ເຈົ້າ ສະບາຍດີເດີສາວໜູນາ. ສະບາຍດີ. ໂດຍ ສະບາຍດີນະ. ມາກັບເອື້ອຍພີ່ນ້ອງເອີຍເນາະ ເພິ່ນກະມີທຸລະແບບສ່ວນຕົວເພິ່ນນີ້ແຫຼະພີ່ນ້ອງເນາະ ເຂົ້າໄປຕະຫຼາດເນາະ. ມານຳກັນກັບສາວນິດພີ່ນ້ອງເອີຍເນາະ. ເຈົ້າ ຈຸດທີ່ວ່າເຮືອນນ້ອງນ້ອຍເພິ່ນພີ່ນ້ອງເອີຍເນາະ. ມື້ນີ້ສາວນິດມາຮອດເຮືອນເພິ່ນໄດ້ພີ່ນ້ອງເນາະ. ເຈົ້າ ເບິ່ງໃນກ້ອງຄືງາມເດ້ພີ່ນ້ອງເອີຍເນາະ. ວ່າສາວນິດຊິພາພີ່ພານ້ອງມາເລີຍພີ່ນ້ອງເອີຍ. ເຈົ້າ ເດ້ ແຕ່ເພິ່ນຊິຢູ່ເຮືອນບໍ່ຫຼືບໍ່ເນາະພີ່ນ້ອງເອີຍເນາະ ສາວນິດກະບໍ່ຮູ້ໄດ໋ເນາະ. ໄປ ເຮົາຂຶ້ນໄປທາງເທິງເລີຍພີ່ນ້ອງເອີຍເນາະ. ມີຄົນຢູ່ເຮືອນບໍ່ເນາະມື້ນີ້ເນາະ? ສະບາຍດີເດີ ໃຜຢູ່ເຮືອນມື້ນີ້? ສະບາຍດີ. ໂອ້ ສະບາຍດີ ກະມີຢູ່ພີ່ນ້ອງເອີຍເນາະ. ເຈົ້າ ເດ້ ນ້ອງນ້ອຍເພິ່ນພີ່ນ້ອງເນາະ. ເຈົ້າ ພີ່ນ້ອງເອີຍເນາະ. ເພິ່ນຢູ່ເຮືອນຢູ່ເດ້ພີ່ນ້ອງເນາະ. ໄປ ເຂົ້າໄປຫາທາງນ້ອງນ້ອຍເພິ່ນເລີຍພີ່ນ້ອງເອີຍເນາະ ຫຼືວ່າຫຼານສາວເພິ່ນເລີຍພີ່ນ້ອງ. ໂດຍ ສະບາຍດີຫຼ້າ. ສະບາຍດີ. ໂດຍ ເຮັດຫຍັງຢູ່ຫຼ້າ? ລ້າງຖ້ວຍ. ລ້າງຖ້ວຍ. ໂດຍ. ຫຼານເພິ່ນລ້າງຖ້ວຍພີ່ນ້ອງເອີຍ. ປ້າ ເຮືອນເພິ່ນພີ່ນ້ອງເນາະ ປູແປ້ນພີ່ນ້ອງເອີຍເນາະ ແຕ່ວ່າມັນໂດກມັນດອກໝົດແລ້ວໄດ໋ນີ້ພີ່ນ້ອງເນາະ. ລ້າງຖ້ວຍບໍ່ນີ້ລະ? ໂດຍ. ມື້ນີ້ຫຼານບໍ່ໄດ້ໄປທາງໃດບໍ່? ບໍ່ໄດ້ໄປ. ຫຼານບໍ່ໄດ້ໄປທາງໃດ. ເຈົ້າຮູ້ບໍ່ນ້າສາວນີ້? ບໍ່ຮູ້. ບໍ່ຮູ້. ນ້າສາວຊື່ນ້າສາວນິດເດີ. ໂດຍ. ໂດຍ ນ້າສາວນິດ. ພີ່ນ້ອງເອີຍເນາະ ເພິ່ນບໍ່ຮູ້. ໂຈ້ ພີ່ນ້ອງເອີຍເນາະ. ພໍ່ແມ່ຫຼານໄປໃສລະມື້ນີ້? ພໍ່ແມ່ຫຼານໄປຮັບຈ້າງເຮັດວຽກ. ໄປຮັບຈ້າງເຮັດວຽກ. ໂດຍ. ໄປຮັບຈ້າງເຮັດວຽກຢູ່ໃສລະ? ຢູ່ເຮັດວຽກຕາມ ເຮັດຕາມນຳພີ່ນ້ອງ. ໄປຫາເຮັດວຽກຈ້າງນຳພີ່ນ້ອງ ຢູ່ແຖວບ້ານນີ້ບໍ່ລະບໍ່? ໂດຍ. ພີ່ນ້ອງເອີຍເນາະ ເພິ່ນກໍຊິປາກປະມານນີ້ພີ່ນ້ອງເອີຍເນາະ ເພາະວ່າເພິ່ນແຫວ່ງພີ່ນ້ອງເນາະ ປາກແຫວ່ງເນາະລະເນາະ. ໂດຍ. ເພິ່ນປາກແຫວ່ງພີ່ນ້ອງເອີຍເນາະ. ຈັກຄົນຢູ່ເຮືອນນີ້ລະ? ສາມຄົນ. ຢູ່ໃນເຮືອນນີ້ໄດ໋ ຢູ່ເຮືອນຫຼານດຽວນີ້ ແບບໃນຄອບຄົວເຮືອນຂອງຫຼານຫັ້ນ ຈັກຄົນຢູ່ນຳກັນ? ເຈັດຄົນ. ເຈັດຄົນບໍ່? ດຽວນີ້ຫຼານຢູ່ສາມຄົນກັບນ້ອງຫຼານ. ໂອ້ ຫຼານຢູ່ສາມຄົນກັບນ້ອງ. ໂດຍ. ພີ່ນ້ອງເອີຍເນາະ ຫ້າຄົນມີໃຜແດ່ລະ? ຫ້າຄົນບໍ່? ເຈັດຄົນບໍ່? ໂດຍ. ເຈັດຄົນເນາະ. ໂດຍ. ເຈັດຄົນມີໃຜແດ່ລະ? ມີພໍ່ ມີພໍ່ ມີແມ່ ໂດຍ ເອື້ອຍ ແລະ ຫຼານນ້ອຍ ແລະ ນ້ອງຫຼານ. ນ້ອງຫຼານສາມຄົນ. ມີເອື້ອຍ ມີພໍ່ ມີແມ່ ພີ່ນ້ອງເອີຍເນາະ ມີນ້ອງ ແລ້ວກໍມີຫຼານເພິ່ນເອງ. ຫຼານຊື່ຈັ່ງໃດ? ຫຼານຊື່ນາງພູເພັດ. ນາງສົມເພັດບໍ່? ພູເພັດ. ພູເພັດ. ໂດຍ. ໂອ້ ຫຼານພູເພັດພີ່ນ້ອງເນາະ. ອາຍຸຫຼານຈັກປີ? ອາຍຸຫຼານ 11 ປີ. 11 ປີ. ໂດຍ. ໂອ້ ຫຼານຍັງຮຽນໜັງສືຢູ່ບໍ່? ຮຽນ. ຮຽນ. ຫຼານຮຽນຫ້ອງ ປໍ ໃດລະ? ຫຼານຮຽນຫ້ອງ ປ.5. ຮຽນຫ້ອງ ປ.5. ຫຼານຮຽນຫ້ອງ ປ.5 ພີ່ນ້ອງເອີຍເນາະ. ມື້ນີ້ຫຼານບໍ່ໄດ້ໄປບໍ່ໂຮງຮຽນຊະ? ຫຼານບໍ່ໄດ້ໄປ ຫຼານເອົານ້ອງຢູ່ເຮືອນ. ແຕ່ລະມື້ນີ້ລະ ຄັນຫຼານບໍ່ເອົານີ້ ໃຜເອົາບາດນີ້? ເອື້ອຍເອົາ. ເອື້ອຍບໍ່? ໂດຍ. ຫຼານປ່ຽນກັນເອົາກັບເອື້ອຍບໍ່ລູກ? ໂດຍ. ໂອ້ ປ່ຽນກັນເອົາກັບເອື້ອຍພີ່ນ້ອງເອີຍເນາະ. ມື້ນີ້ຫຼານເອົານ້ອງບໍ່? ໂດຍ. ແລ້ວກໍບັດມື້ອື່ນອີກ ມື້ອື່ນມື້ຮືເອື້ອຍອີກບໍ່ເອົາ? ໂດຍ. ໂອ້ ປ່ຽນກັນເອົາພີ່ນ້ອງເອີຍເນາະ. ນ້ອງຫຼານນີ້ໄປໃສໝົດແຫຼະ? ນ້ອງຫຼານຢູ່ໃນເຮືອນ. ຢູ່ໃນເຮືອນບໍ່? ໂດຍ. ນ້ອງເພິ່ນຢູ່ໃນເຮືອນພີ່ນ້ອງເອີຍເນາະ. ຫຼານລ້າງຖ້ວຍແບບນີ້ຄູ່ມື້ເລີຍບໍ່ລະ? ໂດຍ. ລ້າງຄູ່ມື້ເລີຍພີ່ນ້ອງ. ຫຼານໜຶ້ງເຂົ້າກໍເປັນບໍ່? ເປັນ. ເປັນ. ໂດຍ. ເຮັດກິນຫຼານກໍເປັນບໍ່? ເປັນ. ເຮັດກິນຫຼານກໍເປັນພີ່ນ້ອງເອີຍເນາະ. ຊ່ອຍວຽກໃນເຮືອນໃນຊານນີ້ບໍ່ລະບໍ່? ໂດຍ. ໂອ້ ເກັ່ງໄດ໋ພີ່ນ້ອງເອີຍເນາະ. ຄັນຊິເວົ້າແລ້ວກະ ເພິ່ນກະພິການພີ່ນ້ອງເນາະ. ພິການເພາະວ່າສຽງເວົ້າວ່າເພິ່ນກໍບໍ່ຄ່ອຍຊັດເຈນປານໃດພີ່ນ້ອງເອີຍເນາະ. ເກີດມາກະແບບວ່າລັກສະນະແບບວ່າປາກເພິ່ນກະແຫວ່ງເລີຍເນາະຫຼານເນາະ. ໂດຍ. ເລີຍວ່າບໍ່ຢາກຄ່ອຍປານໃດ ບໍ່ຢາກອັນນີ້ປານໃດພີ່ນ້ອງເອີຍເນາະ. ເພິ່ນລ້າງຖ້ວຍລ້າງບ່ວງກໍເປັນພີ່ນ້ອງເອີຍເນາະ. ອາຍຸ 11 ປີພີ່ນ້ອງເນາະ. ເອົານ້ອງຢູ່ເຮືອນ ບໍ່ໄດ້ໄປຮຽນພີ່ນ້ອງເນາະ. ມື້ນີ້ປ່ຽນກັນກັບເອື້ອຍ. ຜູ້ເອື້ອຍຫຼານຫັ້ນອາຍຸຈັກປີລະ? ເອື້ອຍຫຼານ ໂດຍ ອາຍຸ 13 ປີ. 13 ປີ. ໂດຍ. ໂອ້ ຜູ້ເອື້ອຍຊື່ຈັ່ງໃດ? ຊື່ນາດ ພູວົງ. ຊື່ລາດ ພູວົງ. ນາດ ນາດ. ໂອ້ ນາດ ພູວົງ. ໂອ້ ຜູ້ເອື້ອຍຊື່ນາດ ພູວົງ ພີ່ນ້ອງເອີຍເນາະ. ເປັນໄດ໋ພີ່ນ້ອງເອີຍເນາະ ເພິ່ນເຮັດກໍໄດ້. ເພິ່ນລ້າງຖ້ວຍລ້າງບ່ວງກັນພີ່ນ້ອງເນາະ. ຫຼານຮຽນຫ້ອງ ປ.3 ນັ້ນລະເນາະ. ປ.5 ບໍ່? ໂອ້ ສະໜິດກໍເວົ້າຜິດເວົ້າຖືກພີ່ນ້ອງເອີຍເນາະ. ຫຼານໄປຮຽນຫ້ອງ ປ.5 ພີ່ນ້ອງ. ຫຼານຮຽນຈົບນີ້ ຫຼານຢາກເປັນຫຍັງໃນຄວາມຝັນ ຄວາມຝັນຂອງຫຼານເອງ? ຫຼານຢາກເປັນທະຫານ. ຢາກເປັນທະຫານ. ໂດຍ. ເອີ ເປັນຫຍັງຫຼານຈຶ່ງຄືວ່າ ຈະວ່າຢາກເປັນທະຫານ? ຢາກຮັບໃຊ້ຊາດ. ຢາກຮັບໃຊ້ຊາດ. ໂດຍ. ໂອ້ ພີ່ນ້ອງເອີຍເນາະ ປ້າ ຄວາມຄິດສ່ຳນີ້ພີ່ນ້ອງເນາະ. ຢາກເປັນທະຫານພີ່ນ້ອງເນາະ. ເທົ່າແຕ່ຊິເປັນໄດ້ຫຼືບໍ່ກໍບໍ່ຮູ້ພີ່ນ້ອງເອີຍເນາະ. ຄວາມຝັນຂອງເພິ່ນພີ່ນ້ອງເນາະ. ຫຼານຢູ່ໂຮງຮຽນ ຫຼານຮຽນເກັ່ງຢູ່ບໍ່ລະ? ບໍ່ປານໃດ. ບໍ່ເກັ່ງປານໃດບໍ່? ໂດຍ. ຈັດທີ່ ຫຼານໄດ້ທີ່ເທົ່າໃດ? ຫຼານໄດ້ເດືອນ 11 ນີ້ ຫຼານໄດ້ທີ 5. ເອີ ເດືອນ 11 ຫຼານໄດ້ທີ 5. ໂດຍ. ໂອ້ ເກັ່ງເຕີບເດ້ພີ່ນ້ອງເນາະ ໄດ້ທີ 5. ໃນຫ້ອງຮຽນຫຼານມີຈັກຄົນຊະ? ໃນຫ້ອງ ສະເພາະຫ້ອງ 22. ເອີ ພີ່ນ້ອງເອີຍເນາະ 22 ຄົນໃນຫ້ອງຮຽນເພິ່ນຫະ. ແລ້ວກໍຫຼານເພິ່ນນີ້ໄດ້ຜູ້ທີ 5 ພີ່ນ້ອງເອີຍເນາະ. ໄດ້ທີ 5 ພີ່ນ້ອງ. ຫຼານເຮັດຫຍັງກິນຕອນແລງເດ? ຫຼານກິນຂົ້ວຜັກ. ເອີ ຫຼານເຮັດຂົ້ວຜັກ. ໂດຍ. ເອີ ຫຼານໜຶ້ງແລ້ວບໍ່ ເຂົ້າແລງນີ້ຍັງບໍ່? ຍັງ. ເອີ ຫຼານມາຢູ່ບໍ່ເຂົ້າແລງກະ? ມາ. ມາບໍ່? ພີ່ນ້ອງເອີຍເນາະ ຊ່ອຍພໍ່ຊ່ອຍແມ່ເອົານ້ອງເນາະ. ຖືວ່າຄອບຄົວເພິ່ນນີ້ພີ່ນ້ອງເອີຍເນາະ ຊິແມ່ນຄອບຄົວເພິ່ນທີ່ວ່າພໍ່ກັບແມ່ເພິ່ນນີ້ຊິແມ່ນໄດ້ລູກຫຼາຍແຫຼະພີ່ນ້ອງເນາະ. ຫ້າຫົກຄົນພີ່ນ້ອງເອີຍເນາະ. ເຂົ້າກິນຫຼານກໍມີຢູ່ບໍ່ລະ? ບໍ່ມີປານໃດ. ເອີ ບໍ່ມີປານໃດ. ໂດຍ. ອຶດໆຢາກໆພຸ້ນລະ. ໂດຍ. ເອີ ຫຼານມີໄຮ່ມີນາບໍ່ຊັ້ນ? ພໍ່ແມ່ຫຼານມີບໍ່? ມີບໍ່ຫຼາຍ. ມີບໍ່ຫຼາຍ. ເອີ ປີໜຶ່ງໄດ້ເຂົ້າຈັກສອບຊະ? ໄດ້ປະມານ 10-20 ສອບ. 10-20 ສອບ. ພໍກິນຢູ່ບໍ່ລະ? ບໍ່ພໍ. ບໍ່ພໍ. ເອີ ບໍ່ພໍກິນພີ່ນ້ອງເອີຍເນາະ. ລ້າງຄູ່ມື້ເລີຍເດ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຫຼານລາວບັງສູດກໍໄດ້ຢູ່ບໍ່ລະ? ໄດ້. ໄດ້ ລາວຮອດບັງໃດ? ແຕ່ບັງໜຶ່ງ ແຕ່ບັງສອງຮອດບັງໃດ? ຮອດບໍ່ບັງເກົ້າ? ຮອດບັງ 11. ຮອດບັງ 11. ໂດຍ. ອ້າວ ຫຼານລາວ ຫຼານລາວເບິ່ງແຕ່ບັງສອງຂຶ້ນໄປເດີ. 2 1 2 2 2 4 2 3 6 2 4 8 2 5 10 2 6 12 2 7 14 2 8 16 2 9 18 30 20 3 1 3 3 2 6 3 3 9 3 4 12 3 5 15 3 6 18 3 7 21 3 8 24 3 9 11 31 30 4 1 4 4 2 8 4 3 12 4 4 16 4 5 20 4 6 24 4 7 28 4 8 32 4 9 36 4 10 40. ເອີ 5 1 5 5 2 10 5 3 15 5 4 20 5 5 25 5 6 30 5 7 35 5 8 40 5 9 45 5 10 50 6 1 6 6 2 12 6 3 18 6 4 24 6 5 30 6 6 36 6 7 42 6 8 48 6 9 54 6 10 ເປັນ 60 7 1 7 7 2 14 7 3 11 7 4 28 7 5 35 7 6 42 7 7 49 7 8 56 7 9 63 7 10 ເປັນ 70. ເອີ ສ່ວນພີ່ນ້ອງເອີຍເນາະ ເພິ່ນກະເກັ່ງເຕີບໄດ໋ພີ່ນ້ອງເນາະ ຄວາມສາມາດເພິ່ນນະເກັ່ງພີ່ນ້ອງເອີຍເນາະ. ຈັດອັນດັບທີ່ໃນຫ້ອງນີ້ກະແມ່ນເພິ່ນໄດ້ທີ 5 ພີ່ນ້ອງເອີຍເນາະ. ໃນຫ້ອງຮຽນເພິ່ນມີຢູ່ 20 ຄົນ ນ້ອງເພິ່ນວ່າພີ່ນ້ອງເນາະ. ເພິ່ນເລົ່າບັງສູດກະລະອຽດດີພີ່ນ້ອງເນາະ ແຕ່ບັງສອງຮອດບັງເຈັດ ສະໜິດໃຫ້ເພິ່ນເລົ່າພີ່ນ້ອງເອີຍເນາະ. ແຕ່ນ້ອງນ້ອຍເພິ່ນນີ້ເລົ່າຮອດບັງ 11 ພຸ້ນແຫຼະພີ່ນ້ອງເອີຍເນາະ. ເອີ ຂໍໂທດພີ່ນ້ອງ. ເຄື່ອງຮຽນ ເຄື່ອງນຸ່ງຂອງຫຼານກະມີຢູ່ບໍ່ລະ ເຄື່ອງນັກຮຽນ? ມີຢູ່ຄ່ະ ແຕ່ວ່າມັນຂາດ. ມີແຕ່ວ່າ ມີແຕ່ໂຕດຽວ. ເອີ ມີຫາມັນຂາດ ມີແຕ່ໂຕດຽວ. ໂດຍ. ເອີ ບໍ່ມີໂຕຊຸດປ່ຽນບໍ່ລະບໍ່? ບໍ່ມີ. ເອີ ປຶ້ມບິກຂຽນຫຼານກໍມີບໍ່ລະ? ມີຢູ່. ພໍຢູ່ບໍ່ ຫຼານຂຽນສະເພາະປີໜຶ່ງ? ບໍ່ພໍ. ບໍ່ພໍ. ມີຄວາມສາມາດພີ່ນ້ອງເນາະ ດຸໝັ່ນຂະຫຍັນພຽນອີກພີ່ນ້ອງເອີຍເນາະ ອາຍຸ 11 ປີ ເຮັດຫຍັງກໍໄດ້ເພິ່ນວ່າ ຊ່ອຍແທນພໍ່ແທນແມ່ເນາະ. ເຈົ້າພີ່ນ້ອງເອີຍເນາະ ຄວາມສາມາດເພິ່ນກະເລີດ ຖືວ່າມັກຍອດຢ້ຽມເດ້ພີ່ນ້ອງເອີຍເນາະ ເພິ່ນເຮັດໄດ້ພີ່ນ້ອງເອີຍເນາະ. ຫຼານເອົານ້ອງອີ່ສັງ ປ່ຽນກັນກັບເອື້ອຍແຕ່ລະມື້ຄັນນີ້ ຄູ່ມື້ຄູ່ອັນນີ້ເລີຍບໍ່ລະ? ໂດຍ. ຫຼານສອນພໍ່ແມ່. ຫຼານເອີ້ນພໍ່ແມ່. ຫຼານຢາກຊ່ອຍພໍ່ແມ່ເພິ່ນວ່າພີ່ນ້ອງເອີຍເນາະ ຫຼານອີ່ຕົນພໍ່ອີ່ຕົນແມ່. ແຕ່ວ່າບໍ່ຄ່ອຍຊັດປານໃດພີ່ນ້ອງເນາະ ເພາະວ່າປາກເພິ່ນກໍແຫວ່ງຕັ້ງແຕ່ເກີດບໍ່ລະບໍ່? ໂດຍ. ປາກແຫວ່ງຕັ້ງແຕ່ເກີດພີ່ນ້ອງເອີຍເນາະ. ແຕ່ອີ່ຕົນນ້ອງເພິ່ນໄດ໋ພີ່ນ້ອງເອີຍເນາະ. ເຈົ້າ ຖ້ວຍບ່ວງສອງສາມນ້ອງເພິ່ນກໍພີ່ນ້ອງເອີຍເນາະ. ຫຼານຢາກໄດ້ຫຍັງ ແບບສິ່ງທີ່ວ່າໃໝ່ໆ ໃນຈິດໃຈຂອງຫຼານ ແບບໃນການຮ່ຳການຮຽນ ຫຼານຢາກໄດ້ຫຍັງ? ຢາກໄດ້ປຶ້ມບິກເຄື່ອງນັກຮຽນ. ຫຼານຢາກໄດ້ປຶ້ມບິກເຄື່ອງນັກຮຽນ. ນ້ອງແຕ່ລະຄົນຂອງຫຼານນະມີເບິດແລ້ວບໍ່? ຍັງ. ຍັງ. ຍັງບໍ່ທັນໄດ້ມີນັ້ນລະເນາະ. ເຊີພີ່ນ້ອງເອີຍເນາະ ເພິ່ນກໍຖືວ່າສູ້ຊົນຂະໜາດໃດພີ່ນ້ອງເນາະ ອີ່ຕົນນ້ອງນຸ່ງເພິ່ນເນາະ. ນ້ອງຫຼານນອນບໍ່ຢູ່ໃນຫັ້ນລະ? ໂດຍ. ນອນ. ຫຼານນອນບໍ່ກໍບໍ່ນອນ. ຫຼານຜູ້ໜຶ່ງຢູ່ໃນເຮືອນ ລາວເປັນຄົນພິການ. ນ້ອງລາວຢູ່ໃນເຮືອນ ລາວເລີຍມາລ້າງຖ້ວຍ. ພີ່ນ້ອງເອີຍເນາະ ເພິ່ນວ່ານ້ອງເພິ່ນຜູ້ໜຶ່ງກໍເປັນພິການ ຜູ້ຫຼ້າບໍ່? ໂດຍ. ໂອ້ ຜູ້ຫຼ້າກໍເປັນພິການ ພີ່ນ້ອງເອີຍເນາະ. ພິການແບບໃດລະ? ແບບ ພິການຂາແຂນ. ພິການຂາ. ໂອ້ ລຸກບໍ່ໄດ້ບໍ່ລະ? ໂດຍ. ລຸກບໍ່ໄດ້. ໂດຍ. ພີ່ນ້ອງເອີຍເນາະ ລຸກກໍບໍ່ໄດ້ເນາະຫຼ້າເນາະ. ໂດຍ. ນ້ອງນອນບໍ່ນີ້? ຫຼານກໍເລີຍມາລ້າງຖ້ວຍບໍ່? ໂດຍ. ພີ່ນ້ອງເນາະ ນ້ອງນອນເພິ່ນເລີຍມາລ້າງຖ້ວຍ ພີ່ນ້ອງເອີຍເນາະ. ນອນຢູ່ໃນເຮືອນເພິ່ນບໍ່ລະ? ໂດຍ. ພີ່ນ້ອງເອີຍເນາະ ລ້າງຖ້ວຍ ຫຼານລ້າງຖ້ວຍແລ້ວ ພານ້າສາວໄປເບິ່ງນ້ອງເດີ. ໂດຍ. ໂດຍ ເພິ່ນວ່າພິການ ພີ່ນ້ອງເອີຍເນາະ ນ້ອງເພິ່ນພິການ ເອື້ອຍເພິ່ນກໍພິການ ພິການປາກແຫວ່ງ ພີ່ນ້ອງເອີຍ ເຂົາຊິເອີ້ນວ່າປາກແຫວ່ງເນາະ. ເວລາເວົ້າວ່ານີ້ກໍບໍ່ຢາກຄ່ອຍຊັດປານໃດ ພີ່ນ້ອງເອີຍເນາະ ສົງສານເພິ່ນຢູ່ ພີ່ນ້ອງເນາະ. ພີ່ນ້ອງເອີຍເນາະ ຄ່ອງແຄ້ວດີໄດ໋ ພີ່ນ້ອງເອີຍເນາະ ໃນການລ້າງຖ້ວຍລ້າງຫຍັງກໍໄດ້. ນີ້ ເພິ່ນຊິຫາໝ່ອງໃສ່ໝ່ອງໄວ້ຢູ່ ພີ່ນ້ອງ. ນີ້ ນີ້ ເຈົ້າ ພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ນ້ອງເພິ່ນກໍລ້າງຖ້ວຍຮຽບຮ້ອຍ ພີ່ນ້ອງເອີຍເນາະ. ໄປ ເພິ່ນພານ້າສາວເນາະ ຍ່າງເຂົ້າໄປເບິ່ງທາງໃນເຮືອນເພິ່ນ ພີ່ນ້ອງເອີຍເນາະ ເບິ່ງນ້ອງ ເບິ່ງນຸ່ງເພິ່ນນີ້ແຫຼະ. ໃສ ນ້ອງຫຼານນອນຢູ່ໃສລະ? ນີ້ບໍ່ ບ່ອນນອນຫຼານລະ? ຈັກຄົນນອນຢູ່ໃນນີ້? ອັນນີ້ໃສບ່ອນຫຼານນອນເອງເດ້? ນອນບ່ອນນີ້ບໍ່ລະ? ນອນກັບເອື້ອຍ. ນອນກັບເອື້ອຍ. ໂດຍ. ປ້າ ໂອ້ ພີ່ນ້ອງ ເສື້ອຫຍັງກໍບໍ່ມີເນາະ. ພີ່ນ້ອງເອີຍເນາະ. ເຈີພີ່ນ້ອງ ໃສ່ນ້ອງນີ້ແລ້ວວ່າ ໂອ້ ນ້ອງຕື່ນແລ້ວບໍ່ນີ້? ນ້ອງເພິ່ນຕື່ນແລ້ວພີ່ນ້ອງເອີຍ. ຜູ້ນີ້ນີ້ບໍ່ ຜູ້ຫຼານວ່າພິການຫັ້ນ? ໂດຍ. ໂອ້ ຜູ້ນີ້ແຫຼະພີ່ນ້ອງເອີຍເນາະ. ປ້າໂທ້ ສະໜິດເບິ່ງ ເຈີເພິ່ນຢູ່ນາກໍຜູ້ນີ້ແຫຼະພີ່ນ້ອງເນາະ. ໂທ້ ສະບາຍດີເດີຫຼ້າເດີ. ໂດຍ ສະບາຍດີ. ພິການເລີຍພີ່ນ້ອງເອີຍເນາະ. ສຸພີ່ນ້ອງເນາະ. ນັ່ງເຮັດຫຍັງເລີຍບໍ່ໄດ້ບໍ່ຫຼ້າ? ອຸ້ມເອົານ້ອງເບິ່ງຫັ້ນລະ ອຸ້ມເອົານ້ອງເບິ່ງໃຫ້ນ້າສາວເບິ່ງ. ບ່ອນຢູ່ເພິ່ນນອນເພິ່ນນີ້ພີ່ນ້ອງ ບໍ່ໄດ້ປູເສື່ອປູຫຍັງໄດ໋ພີ່ນ້ອງເນາະ. ເຮືອນຊານເພິ່ນ ເຄື່ອງເພິ່ນພີ່ນ້ອງ ປູແບບແອ້ມແຜ່ນລຽບພີ່ນ້ອງເອີຍ ແຕ່ວ່າແຕກໄປນຳເລີຍພີ່ນ້ອງ. ພີ່ນ້ອງເອີຍເນາະ ເດ້ ເດ້ ມານັ່ງພີ້ລະ. ພີ່ນ້ອງເອີຍເນາະ. ເຈົ້າ ໃຊ້ໄດ້ບໍ່ຕູ້ເຢັນນີ້ລະ? ໃຊ້ໄດ້. ບໍ່ໄດ້ບໍ່? ໂດຍ. ໃຊ້ບໍ່ໄດ້ແລ້ວເນາະ. ພີ່ນ້ອງເອີຍເນາະ. ເຈົ້າ ເດ້ ມາເດີພີ້ລະ ຢູ່ໃນມັນຮ້ອນແດດເນາະ. ມັນເປັນປ່ອງ ເປັນປ່ອງຢູ່ໃນນັ້ນລະເນາະ. ໃຫ້ທາງຫຼານສາວເພິ່ນອຸ້ມນ້ອງອອກມາພີ່ນ້ອງເອີຍເນາະ. ພິການທັງເອື້ອຍທັງນ້ອງພີ່ນ້ອງເອີຍເນາະ. ຜູ້ໜຶ່ງໄປຮຽນ ຜູ້ເອື້ອຍນັ້ນລະເນາະ. ໂດຍ. ນ້ອງເພິ່ນກໍພິການພີ່ນ້ອງເອີຍ. ຜູ້ຍິງຜູ້ຊາຍລະ? ຜູ້ຍິງບໍ່? ໂດຍ. ໂອ້ ຜູ້ຍິງອີກພີ່ນ້ອງເອີຍເນາະ. ໜ້າສົງສານເພິ່ນໄດ໋ ພິການ. ຄ້າງເລີຍແບບນີ້ບໍ່? ໂອ້ ພີ່ນ້ອງເອີຍເນາະ ຄ້າງເລີຍເພິ່ນກໍໄດ້. ເຂົ້ານ້ຳທຳປາເພິ່ນກໍບໍ່ພໍກິນພີ່ນ້ອງເນາະ ແຖມພິການອີກພີ່ນ້ອງເອີຍ. ລູກນ້ອງເຕົ້າ ນ້ອງນຸ່ງເພິ່ນນີ້ແຫຼະພີ່ນ້ອງເນາະ. ຄຶງຫົວຂຶ້ນກໍບໍ່ໄດ້ນັ້ນລະເນາະ. ກິນນົມແມ່ຢູ່ບໍ່ລະ? ກິນນົມປ່ອງ. ກິນນົມປ່ອງບໍ່? ໂດຍ. ກິນນົມປ່ອງເອົາພີ່ນ້ອງເອີຍເນາະ. ພໍ່ແມ່ໄປຫາເງິນຫາຮັບຈ້າງເພື່ອຊື້ນົມໃຫ້ລູກໃຫ້ນ້ອງບໍ່ລະ? ໂດຍ. ເພື່ອຊື້ໃຫ້ນ້ອງໃຫ້ນຸ່ງເພິ່ນພີ່ນ້ອງເອີຍເນາະ. ເຈົ້າ ນ້າສາວກໍບໍ່ຮູ້ຊິວ່າຈັ່ງໃດເດີຫຼ້າເດີ. ເບິ່ງນ້າສາວ ເບິ່ງເຮືອນນ້າສາວກ່ອນເນາະ. ພີ່ນ້ອງເອີຍເນາະ ສະໜິດກໍບໍ່ຊ່າງຊິຊ່ອຍເພິ່ນຈັ່ງໃດພີ່ນ້ອງເນາະ ກໍອີ່ຕົນໃນຄອບຄົວເພິ່ນຢູ່ພີ່ນ້ອງເນາະ. ເຈົ້າ ສະໜິດມີເງິນເທົ່າໃດບາດນີ້? ສະໜິດມີໃຫ້ເພິ່ນຊັ້ນ ຕິດໂຕມາພີ່ນ້ອງເອີຍເນາະ ເພາະວ່າສະໜິດກໍບໍ່ທັນມີເງື່ອນໄຂພີ່ນ້ອງເນາະ ແຕ່ວ່າມາພົບພໍ້ນ້ອງນຸ່ງເພິ່ນ ຈະຄືຈັ່ງຊີ້ ແລ້ວກໍຕົ້ນເພິ່ນນີ້ແຫຼະ. ອັນນີ້ນີ້ເປັນເງິນຂອງນ້າສາວນິດເອງເດີຫຼ້າເດີ. ໂດຍ ນ້າສາວຊິຊ່ອຍໃຫ້ຫຼານ ຫຼານວ່າຢາກໄດ້ປຶ້ມ ໃຫ້ຫຼານຊື້ປຶ້ມກ່ອນ ແກ້ໄຂໃນການໃຊ້ຈ່າຍໃນຄອບຄົວເດີຫຼ້າເດີ ເພາະວ່າຫຼານກໍບໍ່ມີ ຫຼານວ່ານ້າສາວມີແຕ່ 100,000 ຫຼານຢາກໄດ້ປຶ້ມກໍໃຫ້ຫຼານຊື້ປຶ້ມເດີຫຼ້າເດີ. ໂດຍ ຖ້າຫຼານຢາກໄດ້ບິກໃຫ້ຫຼານຊື້ເອົາເດີຫຼ້າເດີ. ນີ້ເປັນເງິນຂອງນ້າສາວນິດເອງ ໂດຍ ເພາະວ່າທາງຜູ້ໃຫຍ່ໃຈດີເພິ່ນກໍ ເພາະວ່າສາວນິດກໍຍັງບໍ່ທັນໄດ້ມີຫັ້ນນະ. ໂດຍ ເປັນເງິນຂອງສາວນິດເອງພີ່ນ້ອງເອີຍເນາະ. ໃຫ້ທາງນ້ອງທາງນຸ່ງເພິ່ນພີ່ນ້ອງເນາະ ເພາະວ່າສາວນິດກໍຕົ້ນເພິ່ນນີ້ແຫຼະພີ່ນ້ອງເນາະ. ເຈົ້າ ໂອເຄເດີຫຼ້າເດີ ນ້າສາວກໍຊິໄດ້ກັບກ່ອນ ເພາະວ່ານ້າສາວເດີນທາງໄກເດ້ຫຼ້າເນາະ. ແຕ່ນີ້ເມືອບ້ານກໍ 10 ປາຍກວ່າຫຼັກພຸ້ນໄດ໋ຫຼ້າເດີ. ມື້ໜ້ານ້າສາວຊິມາຢ້ຽມຢາມຫຼານໃໝ່ເດີ. ໃຫ້ຫຼານຕັ້ງມົກຕັ້ງໃຈໃນການຮຽນເດີຫຼ້າເດີ. ໂດຍ ສູ້ຊົນເດີຫຼ້າເດີ. ຂໍໃຫ້ອານິດມາຮອດປອດໄພເດີ. ໂດຍ ສາທຸພີ່ນ້ອງເອີຍເນາະ. ທາງນ້ອງເພິ່ນກໍພີ່ນ້ອງເນາະ ເນາະ ເຈົ້າ ເຈົ້າ ເນາະ. ໂອເຄພີ່ນ້ອງເອີຍເນາະ ສາວນິດກໍໄດ້ມາຮອດເຮືອນເທິງຊານເພິ່ນພີ່ນ້ອງເນາະ ທີ່ວ່າສາວນິດເຈີເພິ່ນຢູ່ຕາມທົ່ງໄຮ່ທົ່ງນານະພີ່ນ້ອງເນາະ ຊ່ວງຄລິບກ່ອນເນາະ. ນາະ ຄລິບກ່ອນໆທີ່ວ່າສະໜິດຖ່າຍນັ້ນແຫຼະພີ່ນ້ອງເນາະ. ແຕ່ຕອນນີ້ສະໜິດມາຮອດເຮືອນເທິງຊານເພິ່ນພີ່ນ້ອງເອີຍເນາະ ແຕ່ບໍ່ເຈີທາງຄອບຄົວເພິ່ນເນາະ ບໍ່ເຈີທາງພໍ່ທາງແມ່ເພິ່ນພີ່ນ້ອງເອີຍເນາະ. ເລີຍເຈີແຕ່ຫຼານເພິ່ນນັ້ນແຫຼະພີ່ນ້ອງເນາະ. ຢູ່ເຮືອນພີ່ນ້ອງເນາະ ບໍ່ໄດ້ໄປທາງໃດເພິ່ນວ່າ ເອົານ້ອງຢູ່ເຮືອນ ປ່ຽນກັນເອົາກັບເອື້ອຍພີ່ນ້ອງເອີຍເນາະ. ເອື້ອຍຫັ້ນມື້ນີ້ນີ້ໄປຮຽນເພິ່ນວ່າເນາະ ຜູ້ເອື້ອຍຫັ້ນໄປຮຽນເພິ່ນວ່າເນາະ ເປັນຖືກມື້ເພິ່ນບໍ່ ຊິແມ່ນຖືກມື້ເພິ່ນເອົານ້ອງນີ້ແຫຼະພີ່ນ້ອງເອີຍເນາະ. ປ່ຽນກັນເອົາ ເອື້ອຍໆນ້ອງໆ ແບບວ່າເພິ່ນກະ ຄັນຊິວ່າກະລູກຫຼາຍພີ່ນ້ອງເນາະ ປະມານຫ້າຄົນພີ່ນ້ອງເອີຍເນາະ. ລູກເພິ່ນກະຊິປະມານຫ້າຄົນພີ່ນ້ອງເນາະ. ຕອນນີ້ກະຄ່ຳມືດຕື່ນຕາພີ່ນ້ອງເອີຍເນາະ ສະໜິດກະຊິໄດ້ເດີນທາງກັບກ່ອນ ເພາະວ່າທາງກະຍາວໄກພີ່ນ້ອງເອີຍເນາະ. ການທີ່ວ່າໃນຄອບຄົວເພິ່ນນີ້ພີ່ນ້ອງເອີຍເນາະ ສຸດແລ້ວແຕ່ພໍ່ໆແມ່ໆ FC ເນາະ ສູ່ຄູ່ສູ່ຄົນເນາະ ທີ່ວ່າເມດຕາສົງສານເພິ່ນເນາະ ຊິຊ່ອຍແບບຮູບແບບການໃດກະບໍ່ເປັນຫຍັງພີ່ນ້ອງເອີຍເນາະ. ສະໜິດກະບໍ່ໄດ້ວ່າຊິວ່າອັນນີ້ດອກພີ່ນ້ອງເນາະ ເພາະວ່າອີ່ຕົນສົງສານໃນຄອບຄົວເພິ່ນອີ່ຫຼີພີ່ນ້ອງເອີຍເນາະ. ຄັນຊິວ່າແລ້ວກະພິການເນາະ ນ້ອງກະພິການ ຜູ້ເອື້ອຍຜູ້ຫວ່າງກີ້ນີ້ກະພິການພີ່ນ້ອງເອີຍເນາະ. ເນາະ ກະບໍ່ຮູ້ວ່າຊິເຮັດຈັ່ງໃດ ແລ້ວແຕ່ FC ເມດຕາທາງເພິ່ນພີ່ນ້ອງເອີຍເນາະ. ກ່ອນອື່ນກະຂອບມົກຂອບໃຈເດີ ພໍ່ໆແມ່ໆ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດພີ່ນ້ອງເນາະ ກະຂອບມົກຂອບໃຈຫຼາຍໆເນາະ. ແລ້ວກະໃຫ້ພໍ່ໆແມ່ໆ FC ເນາະ ຈົ່ງມີແຕ່ສຸຂະພາບແຂງແຮງເອີຍເນາະ. ສຳລັບຄລິບນີ້ພີ່ນ້ອງເນາະ ສະໜິດກະຊິຈົບຄລິບໄປພຽງເທົ່ານີ້ພີ່ນ້ອງ ພົບພໍ້ກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ ບາຍບາຍພີ່ນ້ອງເອີຍ.